ເອົາໃສ່ ພວນ ໂທລະສັບກັນນ້ຳ. ເອີ ກັນມັນແຫຼະ. ອັນນີ້ເນາະ ມື້ນີ້ກໍມາເຈີກັບໄທຕູຄືເຊັ່ນເຄີຍ. ມື້ນີ້ກໍເຮົາຊິມາກິນຕຳບັກມ່ວງ. ຕຳບັກມ່ວງພໍ່ມຶງ ຕຳແຈ່ວ ຕຳແຈ່ວກິນກັບບັກມ່ວງ. ເອີ. ຕອນນີ້ເຂົາກໍຮ້ອນຫຼາຍຕອນນີ້ ອາກາດປະເທດລາວຕອນນີ້ຮ້ອນຂະໜາດ. ຈັກອົງສາມື້ນີ້? ໂອ້ ບໍ່ຮູ້ ບໍ່ໄດ້ແນະນຳ. ເອົາເບິ່ງ ເປີດໂທລະສັບເບິ່ງດູຫາ ຈັກອົງສາ? ເທົ່າໃດ? ດຽວລະ ເທົ່າໃດ? ເທົ່າໃດອົງສາມື້ນີ້? ໃຫ້ມັນອັນນັ້ນກ່ອນກົວ 38 38 ອົງສາ ຫາ 39 ອົງສາ. ເອົາ ຕຳ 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 ຫິມະຕົກ. ເອົານິ້ວຕຳ ນິ້ວ ນິ້ວລູຊິສ ຕຳ ຕຳ. ມີຫຍັງແດ່ນີ້ ບອກເຂົາເຈົ້າແດ່ນີ້. ເຄື່ອງມືເຮົາກໍມີຫຍັງແດ່ນີ້? ສາກກະເບືອ ສາກກະເບືອ. ໂອ້ ມີສາກກະເບືອອີກ ຈັງຫວະນີ້. ອັນດັບແລກກໍຂາດບໍ່ໄດ້ກໍຄືສາກກະເບືອ. ມີຫຍັງແດ່ນີ້ ຢູ່ໃນຄົກນີ້? ມາເບິ່ງນຳ ເບິ່ງກອງ. ດິວເລີຍ. ມີຫຍັງແດ່? ມີກະທຽມເນາະ. ເອີ ກະທຽມ. ອໍ ແລ້ວກໍ ກະທຽມນີ້ຊິໃສ່ຈັກຫົວກໍໄດ້ ແລ້ວແຕ່ມັກເນາະ. ເອີ ແລ້ວແຕ່ມັກ. ເອີ ໃສ່ຫຼາຍກໍບໍ່ໄດ້ ມັນຂິວ. ເປັນຊອກເປັນຫຍັງ? ບັກເຜັດນີ້ ຊອກຜັກຂຽມ. ບັກເຜັດນີ້ຢາກຈັກໜ່ວຍລະໃສ່ສ່ຳນັ້ນ. ຕາມອາຍຸເນາະ ອາຍຸ 18 18. ເອີ ອາຍຸ 18 ປີ ໃສ່ 18 ໝາກ. ໃສ່ຫຼາຍ ເອີ. ແລ້ວກໍມີເຜັດ ກະທຽມໃນຄົກ. ເອີ ບັກເຜັດທຽມ. ບັກເຜັດທຽມ ບັກເຜັດທຽມ. ຕອນນີ້ກໍຮ້ອນຫຼາຍ. ບໍ່ແມ່ນໃຫ້ແລ້ວ ອັນຫົວຜັກບົວສີ່ຕາ. ເດ້ ຍັງອັນນີ້ເດ້ ຫົວຜັກບົວ. ເອົາ ຕຳ ຕຳ ລົງມື ລົງມື. ອັນນີ້ກໍສາກກະເບືອເນາະ ບ້ານທີ່ເຈົ້າເອີ້ນ. ເອົາມາເງິນບາງບົນ. ສີມື ນິ້ວ ນິ້ວຫຍັງວະ? ນິ້ວດັນລູຊິສ. ມຶງໃຫ້ກູແນະນຳຕະຫຼອດ. ຕຳ ຕຳ ຕຳ. ບາດນີ້ກໍເຮົາກໍໃສ່ອັນ ນີ້ເຮົາກໍໃສ່ນ້ຳຕານເນາະ. ນ້ຳຕານກັບຫຍັງ? ເລີຍ ຕານກັບແປ້ງນົວ. ໃສ່ຫຼາຍກໍແຊບຫຼາຍເດ້ຫວາ? ໃສ່ຫຼາຍແຊບຫຼາຍ. ໃສ່ຫຼາຍກໍແຊບຫຼາຍເດ້ຫວາທ່ານຜູ້ຊົມ. ກີ້ນີ້ກໍໝາກເຜັດແປ້ງນົວເຮົາອັນຫຼາຍໂພດເນາະ. ພອນສັກລາວໃສ່ນ້ຳຕານໜ້ອຍໂພດ ເຮົາຕ້ອງເດດມັນຫຼາຍ. ໂອ້ຍ ມຶງກໍໃສ່ຕຳຫຼັງກໍໄດ້. ເອົານ້ຳຕານເຄິ່ງ ເຄິ່ງອັນນັ້ນ ເຄິ່ງຄົກ ຈູເຈົ້າເອີຍ. ຫົວໜ້າລາວພາ ຕຳແລກ ຕຳແລກ ຕຳແລກ. ຫົວໜ້າລາວພາຕຳ ຕຳແລກ ແຊບຫຼາຍ ໃສ່ຫຼາຍແຊບຫຼາຍ. ໃສ່ຫຼາຍແຊບຫຼາຍ. ແມ່ນ ແມ່ນບໍ່? ແມ່ນ ແມ່ນ ແມ່ນ. ເບິ່ງກາມນະຕຳ ກາມໃຫຍ່ນະ. ອໍ ດຽວ ເອົາໄປລູກເຂີຍໄດ້ເດີ ເຮັດກິນກໍເປັນ. ແຕ່ບັນຫາວ່າແຊບບໍ່ແຊບບໍ່ຮູ້ເດີ. ເອີ ແລ້ວກໍຢ່າລືມກົດຕິດຕາມເພຈໃຫ້ພວກເຮົາເດີ ພີດາດາ ປະຕຸ້ຍ ພີ ໂອ້ ພີດີອາດາແຂກເນາະ ຢ່າລືມ ແລະຊ່ອງ ແລ້ວກໍຊ່ອງ ຢູທູບ ຊ່ອງ ບໍ່ ເອີ ຫຼືວ່າເລື່ອງ ຊ່ອງຂອງພວກເຮົາເນາະ ສາຍຊິວວິວຈັດເນາະ. ເອີ ຊ່ອງຢູທູບຫຼືວ່າ ສາຍຊິວ ແລ້ວກໍບ່ອນຊິຮອດວິວນີ້ຍະວ່າງ ຍະວ່າງແລ້ວຈັ່ງມາໃສ່ວິວ ແລ້ວກໍຈັ່ງຈັດເດີ. ຈັດຕາມຫຼັງ ຢູທູບເນາະ. ຢ່າລືມກົດຕິດຕາມ ກົດຊັບສະໄຄຣບ໌ ກົດກະດິ່ງເພື່ອບໍ່ພາດການ ແຈ້ງເຕືອນ ແຈ້ງເຕືອນຄລິບໃໝ່ຂອງພວກເຮົາ. ຈັດໄປ ຈວດ. ນີ້ກໍປາແດກເນາະ. ປາແດກຫຍັງ? ເຮີ້ຍ ປາແດກ ມັນບໍ່ສຸພາບນະ. ປາຫຍັງ? ປາກິນ ປາຫຼ້າ ປາກິນ ປາກິນຫຼາຍ. ປາຫຼ້າ. ຫອມໄໝສຸເຈົ້າ? ໃສ່ປາແດກເນາະ ແລ້ວກໍຍວກ ຍວກ ຍວກ ຍວກຫຍັງ? ຍວກໃຫ້ມັນເຂົ້າເນື້ອເຂົ້າໜັງ ແລ້ວກໍເທາະເຂົ້າຂົ້ວລົງ. ໃສ່ໝົດເລີຍນະ. ໃສ່ໝົດເລີຍ. ໃສ່ໝົດເລີຍນະ. ໃສ່ຫຼາຍແຊບຫຼາຍ. ແລ້ວເຮົາ ໃສ່ຫຼາຍແຊບຫຼາຍ. ແລ້ວເຮົາກໍເຊັກກ່ອນເນາະ ມັນຍັງບໍ່ເຂົ້າເນື້ອເຂົ້າໜັງມັນ ເຮົາຕ້ອງໃສ່ ພໍແລ້ວ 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 ໃສ່ຫຼາຍໆ. ເຮົາຕ້ອງໃສ່ອີກ ໝາກມ່ວງໜ້ອຍດຽວໜຶ່ງ. ໂອ້ ບໍ່ໄດ້ກ່ຽວກັບອັນນັ້ນນ້ອຍບໍ່ນ້ອຍໄດ໋ ດຽວນີ້ໄດ໋ ມັນກ່ຽວກັບຄວາມແຊບຂອງແຈ່ວພີ້ໄດ໋. ແລ້ວເຮົາກໍຕ້ອງກະລຸນກະລຸນ ຍອກ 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 ໝຸນ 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 ມັນຍັງໜຽວຢູ່ເນາະ. ເອີ ໝາກມ່ວງສຸກ. ເຮົາຕ້ອງ ພໍແລ້ວ ບໍ່ໃຫ້ມັນໜຽວ. ໃສ່ຫຼາຍໆ ປະມານນີ້ເນາະ. ເອີ ເຈົ້າສະຫຼຸບເຈົ້າເປັນເຊຟ ຫຼືຂ້ອຍເປັນເຊຟດຽວນີ້? ກູບໍ່ມັກປາແດກຫຼາຍນະ. ໂອ້ ຕາຍແລ້ວ. ເຮີ້ຍ ຕົວອະໄລນີ້ບິນຜ່ານມາຢູ່ນີ້. ເຮີ້ຍ ເອົານ້ຳມາໂນ່ນ ໃຫ້ມັນລ້າງຕີນກ່ອນນີ້. ໄປໃຫ້ມຶງໄປເຮັດໜ້າທີ່ມຶງ ເອົາບັກຜູ້ສຳພາດໄປຊອຍໝາກມ່ວງຫັ້ນ. ຕອນນີ້ເຮົາກໍຊິມາອັນຊອຍໝາກມ່ວງ ຈັບໄມ. ສຳພາດມານີ້ຫັ້ນ ມັນເປັນແນວໃດ? ຂຽງກໍມີ ບັກຄວາຍມຶງ ຂຽງກໍມີ ມຶງຟັກຫາບຫຍັງເນາະ. ເອີ ໂອ້ ອັນນີ້ກໍໝາກມ່ວງຫຍັງນີ້ ບໍ່ໄດ້ຮູ້ເດ້ນີ້. ນ້ຳໝາກໄມ້ເນາະ. ໝາກມ່ວງ ນ້ຳໝາກໄມ້. ເອີ ຊອຍບາງຫຼາຍ ມັນຊິບໍ່ເປັນຕາແຊບຫາມຶງ. ຊື້ໝາກມ່ວງວະ. ແລ້ວເຮົາກໍຊອຍໝາກມ່ວງລະ ວິທີຊອຍໝາກມ່ວງ. ເອົາເຂົ້າປາກກູເລີຍຊະແຫຼະ. ເອີ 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 ເຂົ້າປາກເລີຍ. ຖ້າມີນ້ຳກ້ອນໃສ່ນີ້ແຮ່ງກອບສຸດຍອດເລີຍ. ກອບເລີຍ. ຕອນນີ້ເຮັດກິນແບບ ບ້ານນອກອັນນີ້ນະ ຢູ່ໄຮ່ ຢູ່ທົ່ງນາເຂົາ. ບໍ່ແມ່ນທົ່ງນາ ໜອງເຂົາ. ເຮືອນໜອງເຮືອນເຂົານະ. ຕອນນີ້ກະຄ່ຳແລ້ວ ຕອນນີ້ກະ 5 ໂມງ 6 ໂມງແລ້ວ. ພໍດີ ພໍດີ. ນີ້ເນາະ ມາເບິ່ງທາງນີ້ແດ່ເນາະ ແຈ່ວເຮົາກຳລັງຊິແລ້ວເນາະ. ເຮົາຕ້ອງເຂົ້າລົ້ນໃນນີ້ເພື່ອໃຫ້ນ້ຳຕານກັບແປ້ງນົວມັນເຂົ້າເນື້ອເຂົ້າໜັງກັນ. ໂອເຄ ຮອບສຸດທ້າຍເຮົາຈະໃສ່ເຂົ້າຂົ້ວ ແລ້ວເຮົາຈັ່ງໝູນໄປໝູນມາ ໝູນ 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 ກະລອງກອງແກງ ມາລອງງອງແງງ ງອງແງງ ງອງແງງ ກັນບໍ່ນັ້ນນະ. ເອົາເຮີ້ຍ ເອົາໃນອອກນະແມ່ເຮີ້ຍ. ອອກແລ້ວ ຊິກິນເອົາອອກ. ເມະມັນສະເລີຍນະ. ເວົ້າບໍ່ສຸພາບ ບັກຊິໂບ້ຊອຍຫົວບົວ ບໍ່ຈະຕາຍຫັ້ນ. ເອີ ບັກສັກຊອຍກໍໄດ້. ບໍ່ຊອຍແລ້ວມີດຣາມາເດ້. ດຣາມາ ຄືວ່າແນວນັ້ນຊະ. ຄືຊອຍຫົວບົວແລ້ວມີດຣາມາເດ້. ຄືວ່າແນວນັ້ນຊະ. ເອີ ມຶງຊິໄຫ້ຫັ້ນເນາະ. ສັກຊອຍ ສັກ ເອົາລົງປິດທ້າຍນີ້ ເຮັດເອົາໂຮຍລົງເລີຍ ເຮັດນີ້ນະ ສັກໂຮຍ ໂຮຍ ໂຮນະ. ໂອ້ຍ ໂອ້ ບໍ່ເປັນຫຍັງດອກ ເຮົາກິນເອງ ບໍ່ມີໃຜ. ອຸ້ຍ ໝາກມ່ວງມີຮອດຂາດອງຂີ້ດຽດ. ອ້າວ ໝົດແລ້ວ ໝົດຕັ້ງແຕ່ຕອນເຊົ້ານີ້ພຸ້ນແຫຼະນະ. ມື້ນີ້ເຮົາກໍມາຮອດຂັ້ນຕອນຊິມແລ້ວເນາະ. ຊິມເອົາມືຈຸ່ມລົງ ມັນຄືຊິບໍ່ແຊບ ມັນມີບ່ວງຢູ່. ຄືແບບອັນ ຢ່າລືມເດ້ ຄືແບບຈຽວປາແດກນີ້ເນາະ. ຮູ້ສຶກວ່າເຄັມ ເຄັມຂີ້ມືບໍ່ຈັກ ເວລາ ພໍດີ ພໍດີເຄັມ ເຄັມນັ້ນແຫຼະ ມຶງໃສ່ຫຼາຍ. ຕັດລ່ຽນແລ້ວ ເອົານ້ຳຕານໃສ່ແລ້ວ. ຕາກ້ອງຊິມດູ ຕາກ້ອງ. ຕາກ້ອງແມ່ນບໍ່ແມ່ນຕາກ້ອງ. ຕາກ້ອງຊິມດູ. ມາຊິມມາເດ້ ໝູ່ຫານ. ເປັນຈັ່ງໃດ? ຫວານ ຫວານ ຫວານລະ. ບໍ່ເຄັມບໍ່ຕາກ້ອງ? ພໍດີບໍ່? ລູກກ້ອງ. ທີມງານບໍ່ແມ່ນລູກກ້ອງ. ພໍແລ້ວບໍ່? ແຊບໄດ໋ ເວົ້າແຊບແລ້ວ ແຊບໄດ໋ ບໍ່ ແມ່ນມັນຕຳມາ ວ້າຍ ບໍ່ແຊບແລ້ວ ເຕະຖິ້ມເຂົ້າປ່ານີ້. ໂອ້ ເອົາໄປຖິ້ມ ເອົາໄປຖິ້ມ. ເຮົາຕ້ອງເຮັດໃຫ້ມັນລະມຸນລະໄມເຂົ້າໄປເນາະ. ຂັ້ນຕອນສຸດທ້າຍເຮົາໃສ່ເຂົ້າຂົ້ວ. ວິທີລ້າງຖ້ວຍ. ເປັນເລື່ອງ ຕ້ອງເອົານີ້ໃສ່ນີ້ກ່ອນ. ນີ້ເຮົາຕ້ອງຈັດແຈງໝໍ້ແຫກແຕກກະໂປະເອົາໄວ້ທາງນີ້. ຕອນນີ້ເຮົາກໍຊອຍຜັກຫອມແລ້ວນະ. ດຣາມາ. ເອົາວິທີ ເອົາມາ ເອົາຫອມໃສ່ເນາະ ຫອມໃສ່ ພວານ ໂທລະສັບກັນນ້ຳ. ກັນມືເລີຍ. ຂັ້ນຕອນສຸດທ້າຍເນາະ ຊິມາໃສ່ເຂົ້າຂົ້ວເນາະ. ແນວໃດ ແນວໃດ? ເຂົາເອີ້ນ ເຂົາໃສ່ເຂົ້າຂົ້ວ ເຂົາໃສ່ແບບອັນນັ້ນບໍ່ໄດ້. ແບບໃດ? ເຂົາບໍ່ໃຫ້ໃສ່ແບບຖອກລົງເລີຍ ຖອກລົງເລີຍ ມັນຊິບໍ່ແຊບ. ແບບສູດນີ້ເຂົາກັກກັນໄວ້ດົນແລ້ວເດ້ ກັກຕຸນ. ສູດຂອງເພິ່ນ ສູດຂອງ ໃກ້ເວລາ ຂອງອັນນິວ ນິວ ນິວຫຍັງ? ສູດຂອງນິວດາລຸຊີນີ້ເຮັດ ມັນຕ້ອງເຮັດແນວນີ້. ພໍ່ເປັນເກົາຈິງບໍ່? ອ້າວ ມັນເສຍສູດ ມັນຊິບໍ່ແຊບນີ້ນະ. ມຶງຊິໂຮຍຢັນຊາວເລີຍບໍ່? ມຶງໄປໂຮຍເຂົ້າຂົ້ວລີລາໄປ. ເອົາ ສ່ຳນີ້ກໍພໍແລ້ວເນາະ. ໃສ່ຫຼາຍ ມັນຊິໜຽວ ມັນຊິຂົມ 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 ມັນຊິບໍ່ແມ່ນ ມັນຊິບໍ່ ຂັ້ນຕອນສຸດທ້າຍນີ້ໃສ່ຫຍັງໃນບັດນີ້? ຂັ້ນຕອນສຸດທ້າຍເນາະ ຂາດບໍ່ໄດ້ເລີຍແມ່ນຫົວຜັກບົວແດງເນາະ. ຫົວຜັກບົວແດງ ຫົວມ່ວງ ຫົວມ່ວງ. ດີໆເດ້ມັນຕົກອະ ມຶງກໍຍັງເປັນຊອກອອກແນ່ ມຶງກໍໄດ້ ແນ່ມີການແນ່ອີກບໍ່? ເອີ ແນ່ລະບໍ່ແນ່ມັນກໍເຫ່ຍລະໂອ້ຍ. ພໍ ມັນຂາດ ມັນບໍ່ພໍ ມັນຊິບໍ່ພໍກິນແລ້ວ. ມັນບໍ່ມີສະໂຄບຫັ້ນນະ ມັນເຫ່ຍ ມັນຊິບໍ່ພໍກິນແລ້ວນີ້. ເອົາ ກໍມາຂະຫຼົ່ນເຂົ້າກັນເລີຍເນາະ ບັດນີ້ເນາະ. ໂອເຄ ໄປເບິ່ງໃກ້ ໆ ຂະຫຼົ່ນ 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 ຂະຫຼົ່ນ. ວິທີຕຳແຈ່ວໃນຕຳນານ ຮຽບຮ້ອຍເນາະ. ອັນນີ້ກໍວິທີຕຳແຈ່ວໃນຕຳນານເລີຍ. ມາຮອດຂັ້ນຕອນການປິດສຸດທ້າຍລະ ປິດແຈ່ວເອົາອອກ ເອົາຕຸ້ຍ ເອົາແຈ່ວລົງຄົກ ເອົາຕຸ້ຍ ເອົາແຈ່ວລົງຖ້ວຍ. ມາຮອດຂັ້ນຕອນເອົາແຈ່ວລົງຖ້ວຍແລ້ວເນາະບັດນີ້. ແຈ່ວລົງຊາມ ຫາພື້ນທີ່ນັ່ງກ່ອນກູ. ເອົາລູກກ້ອງຫາສະຖານທີ່ ທີມງານຫາສະຖານທີ່ນັ່ງເລີຍ. ຍ່ອງຍໍ. ເອີ ອາຈານສອນເຊົ້ານີ້ວ່າແນວໃດວະ? ຊິກຍ່ອງຍໍ. ຍ່ອງຍໍ. ໂອ້ ມຶງເຮັດມາໃສ່ນີ້ ກູຫິວເລີຍນີ້. ພາສາອັງກິດລະຊິກຍ່ອງຍໍນະ. ເປັນເມັນບໍ່ດຽວນີ້? ເອົາລູກກ້ອງຝາກ ລ້າງເລຍ ປົມ ມິວດຳ ເອົາເນາະ ເຮົາມາແລ້ວເນາະນີ້ ຂັ້ນຕອນນີ້ເນາະ ຂັ້ນຕອນສຸດທ້າຍ ຖອກໃສ່ຖ້ວຍ ຖອກລົງຖ້ວຍແລ້ວບາດນີ້ ເຮົາຕ້ອງເຄາະເອົາໃຫ້ໝົດເນາະ ເພາະວ່າເສຍດາຍ. ໂອ້ໂຫ ໃຈເຢັນເດີ ໃຈເຢັນ ໃຈເຢັນ ນ້ຳໃຈເຢັນ. ພໍແລ້ວ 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 ເອົາໃຫ້ໝົດ ເອົາໃຫ້ໝົດ ເພາະວ່າມັນເສຍຕົ້ນຕະກູນມັນ. ຄືບໍ່ທັບຄົກກໍໄດ້ ມັນຊິເສຍສູດມັນເນາະ. ໂອ້ ມີຜັກຫອມເລີຍ. ເອົາ ມາ ມຶງມາ ວັນນີ້ກະ ເອົາ ຮອດຂັ້ນຕອນແລ້ວເນາະ. ວັນນີ້ກະສັກຕາບິນ ຊິລອງເບິ່ງເນາະ. ຈັດໄປ ສັກຕາບິນ ແຈ່ວ ແຈ່ວເລີຍນີ້ ນິວດາລູຊີດ ເຂົາຈ້ຳແຈ່ວ ຈ້ຳແບບນີ້ ຮັບປະກັນເລີຍ. ເບິ່ງເດີ ກິນໃຫ້ເບິ່ງ. ໂອ້ຍ ໂອ້ຍ ແຕກ ແຊບຫຼາຍ ຈະແຕກທັງປາກ ແຕກເບິດເລີຍ. ເອົາໃໝ່ ເອົາໃໝ່ ເອົາໃໝ່. ເຮີ້ຍ ພໍແລ້ວ ກູອາຍເຂົາ. ມຶງຈະຊຸມຕັດເອົາລົງແລ້ວ ກູອາຍເບິດເລີຍ. ມາເລີຍ ມາເລີຍ ເບິ່ງເດີ ຊິຊິມໃຫ້ເບິ່ງ. ເອົາຄຳໃຫຍ່ໄດ໋ ຄຳນ້ອຍເອົາກໍໄດ້. ເອົາ ຮ້ອນ. ອະລ່ອຍ. ງາມມາ ພໍແລ້ວ ຫົວຫາ ຕາຍເຮົາ. ກິນ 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 ນີ້ເຈົ້າ. ນີ້ກໍຕາຍ ຢູ່ໂຊເນາະ. ປິດຄລິບ ປິດຄລິບ ພໍສ່ຳນີ້ ທີມງານເຮົາກິນກ່ອນນີ້. ເອົາ ພໍສ່ຳນີ້ແຫຼະ ໃຫ້ທີມງານກິນກ່ອນ ດຽວທີມງານບໍ່ໄດ້ກິນ. ເອົາ ໄມ້ ໄມ້ຜິດຫົວ. ໂອ້ຍ ເອົາ ພໍສ່ຳນີ້ແຫຼະ ໃຫ້ທີມງານກິນກ່ອນ ດຽວທີມງານບໍ່ໄດ້ກິນ. ໄປ ເອົາ ຕອນນີ້ເຮົາກະ ທີມງານຂອງພວກເຮົາກະ ກິນມ້ຽນແລ້ວບາດ ສົ້ມແລ້ວ ແລ້ວ ມ້ຽນແລ້ວ ຈັ່ງວ່ານີ້ ນີ້ເບິ່ງນີ້ ຜົນງານພວກເຮົາກິນ ແຈ່ວເຕັມຖ້ວຍກໍເບິດ ແຈ່ວຫຼັງຈາກເຕັມຖ້ວຍແລ້ວກໍເບິດ. ເບິ່ງແມ່ຜູ້ ໄປແລ້ວຜູ້ຄົນໜຶ່ງຫາ ບໍ່ໄດ້ເອົາຫຍັງນີ້ນະຫາ. ພໍອີກ ບໍ່ເຫັນແລ້ວ ຍອມແລ້ວ ກູກໍໄດ້ໄປ ຄ່ຳແລ້ວ ບໍ່ເຫັນແລ້ວ. ໄປກັນເດີ ປິດຄລິບກ່ອນ ແລ້ວກໍມາເຈີກັນຄລິບໃໝ່ ຄລິບໜ້າ. ຕອນນີ້ກໍຢ່າລືມກົດຕິດຕາມ ກົດໄລ ຊ່ອງເຮົາ ກົດໄລ ກົດແຊເດີ ກົດກະດິ່ງພ້ອມ ດຽວມັນຈະແຈ້ງເຕືອນຂຶ້ນມາ. ບາຍບາຍ ຢ່າລືມກົດຕິດຕາມເດີ ບາຍ. Brother was caught in the crossfire. Was caught in the crossfire.